ໃນທ້າຍອາທິດຜ່ານມານີ້, ທ່ານ ກິ່ງເພັດ ຈັນທະສອນ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍພະນັກງານວິຊາການ ໄດ້ລົງກວດກາປ້ຳນ້ຳມັນ ແລະ ສາງນ້ຳມັນຢູ່ພາຍໃນແຂວງບໍລິຄຳໄຊ ເຊັ່ນ ປ້ຳນ້ຳມັນ ປຕທ ບ້ານເວີນທາດ ເມືອງທ່າພະບາດ, ປ້ຳນ້ຳມັນສາວາລີ ບ້ານຫາງສິງສະຫວ່າງ, ປ້ຳນ້ຳມັນມຸກດາໂຊກຮຸ່ງເຮືອງ 2 ບ້ານກ້ວຍອຸດົມ ແລະ ປ້ຳນ້ຳມັນອິນທະວາ 3 ບ້ານໂພນສະຫວ່າງ ເມືອງປາກຊັນ. ການລົງກວດກາໃນຄັ້ງນີ້ເຫັນວ່າບັນດາບາງປ້ຳແມ່ນຂາດແຄນນ້ຳມັນ, ບໍ່ພຽງພໍກັບການສະໜອງນ້ຳມັນໃຫ້ກັບສັງຄົມ, ໂດຍສະເພາະແມ່ນນ້ຳມັນກາຊວນ. ສຳລັບນ້ຳມັນແອັດຊັງແມ່ນຍັງພໍສະໜອງໃຫ້ກັບສັງຄົມໄດ້ຈຳນວນໜຶ່ງ, ພ້ອມທັງແນະນຳລະບຽບການຕ່າງໆ ຕາມແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ ໃຫ້ກັບເຈົ້າຂອງປ້ຳນ້ຳມັນ ໃຫ້ຮັບຮູ້ຕໍ່ກັບລະບຽບການຂອງຂັ້ນເທິງວາງອອກ, ພ້ອມທັງເຮັດບົດບັນທຶກກັບເຈົ້າຂອງປ້ຳນ້ຳມັນ. ທັງນີ້ກໍເພື່ອອີງຕາມແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ ເລກທີ 0690/ທກ ລົງວັນທີ 13 ມີນາ 2026 ວ່າດ້ວຍການເນັ້ນໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ສົ່ງອອກນ້ຳມັນເຊື້ອໄຟ, ຜູ້ອຳນວຍການບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນ, ວ່າດ້ວຍການສ້າງເງື່ອນໄຂໃນການຈຳໜ່າຍນ້ຳມັນໃຫ້ແກ່ສັງຄົມໄດ້ບໍລິໂພກຢ່າງທົ່ວເຖິງ ແລະ ບໍ່ໃຫ້ຊອກຊ່ອງວ່າງໃນການຫາຜົນກຳໄລແຕ່ຢ່າງດຽວ, ໃຫ້ຄວນຄຳນຶງເຖິງການບໍລິໂພກຂອງສັງຄົມ ແລະ ແຕ່ງຕັ້ງເຈົ້າໜ້າທີ່ກວດກາການຄ້າ ລົງຕິດຕາມກວດກາບໍລິມາດການນຳເຂົ້າສົ່ງອອກນ້ຳມັນເຊື້ອໄຟຂອງບໍລິສັດຈຳໜ່າຍນ້ຳມັນເຊື້ອໄຟຢູ່ພາຍໃນປະເທດ ແລະ ສືບຕໍ່ຕິດຕາມເບິ່ງພຶດຕິກຳຢ່າງຕໍ່ເນື່ອງ. ກໍລະນີຫາກພົບເຫັນນ້ຳມັນເຊື້ອໄຟໝົດແທ້ ແມ່ນໃຫ້ກວດຄືນສັນຍາຊື້ຂາຍນ້ຳມັນເຊື້ອໄຟ ແລະ ການເປັນຕົວແທນຂອງປ້ຳນ້ຳມັນເຊື້ອໄຟ, ພ້ອມທັງເກັບກຳຂໍ້ມູນລະອຽດເຊັ່ນ ຊື່ ແລະ ນາມສະກຸນ, ເບີໂທຕິດຕໍ່ ເພື່ອກວດກາໃຫ້ເຫັນຄວາມຈິງວ່ານ້ຳມັນຂາດຍ້ອນຫຍັງ. ພ້ອມນັ້ນໄດ້ກວດກາ ແລະ ປະຕິບັດ ແລະ ປິດເປີດປ້ຳຕາມທີ່ແຈ້ງການໃຫ້ສາທາລະນະຮັບຊາບ. ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ແລະ ບັນດາປ້ຳນ້ຳມັນເຊື້ອໄຟ ຫາກລະເມີດຕາມແຈ້ງການ ແລະ ນິຕິກຳຕ່າງໆ ແມ່ນໃຫ້ເຮັດບົດບັນທຶກການຕັກເຕືອນ ແລະ ປະຕິບັດຕາມມາດຕະການຕາມລະບຽບຢ່າງເຂັ້ມງວດ.